ສະນັ້ນຕ້ອງໄດ້ຍ້ອນກັບໄປເບິ່ງວິທີການລ້ຽງດູເດ້ເນາະ ແຕ່ນ້ອຍມາ ສົມມຸດວ່າມາດັດຕອນໃຫຍ່ແບບນີ້ມັນກໍຍາກໆ. ສົມມຸດດື້ນີ້ແມ່ນບໍ່ຮຽນນີ້ກະ ບໍ່ຮຽນກະ ມັນກະຈະຢູ່ໃນຫັ້ນໝົດເລີຍເນາະ. ນັກຮຽນນີ້ມັນຈະມີນັກຮຽນເກັ່ງ, ນັກຮຽນອ່ອນ ແລະ ນັກຮຽນຂີ້ດື້. ມື້ນີ້ນ້ອງຂໍນັກຮຽນຂີ້ດື້ນະ, ນັກຮຽນຂີ້ດື້ທີ່ອ້າຍເຄີຍອ່ອນ ມີດື້ແບບໃດແດ່ ອ້າຍຈັດການເຈົ້າເລີຍ. ນັກຮຽນຂີ້ດື້ນີ້ ສຳລັບຂ້າພະເຈົ້າເນາະ ທີ່ວ່າພົບມາເດ້ ແຕ່ວ່າແຕ່ລະຄູກໍຊິບໍ່ຄືກັນເນາະ ເລື່ອງການພົບ, ແຕ່ວ່າຂ້າພະເຈົ້ານີ້ຂໍແບ່ງອອກເປັນສອງປະເພດຊະ ນັກຮຽນຂີ້ດື້ເນາະ. ປະເພດທີໜຶ່ງກໍຄືສາມາດປ່ຽນແປງພຶດຕິກຳຂອງເຂົາເຈົ້າໄດ້. ເຂົາປ່ຽນເອງບໍ່ ຫຼືເຮົາປ່ຽນ? ເຮົາຕ້ອງໄດ້ຊ່ວຍກັນເນາະ, ຕ້ອງໄດ້ທັງເຂົາແດ່ ທັງເຮົາແດ່ ທັງຜູ້ປົກຄອງແດ່. ປະເພດທີສອງກໍຄື ປະເພດທີ່ແບບປ່ຽນແປງບໍ່ໄດ້ເນາະ, ປະເພດປ່ຽນແປງບໍ່ໄດ້ນີ້ຄ່ອນຂ້າງຍາກ. ມຶນ ມຶນ ໂອເຄ ປ່ຽນແປງບໍ່ໄດ້ເນາະ, ແນະນຳໄປແນວໃດກໍຍັງຄືເກົ່າ, ຍັງເຮັດອັນເກົ່າ, ມັນຍັງມາຜິດລະບຽບ, ສົມມຸດວ່າ ກະເຮັດແບບນັ້ນຢູ່ເລື້ອຍໆເນາະ, ກະບໍ່ສາມາດທີ່ຈະປ່ຽນແປງ. ທັງທີ່ວ່າຄູກະໄດ້ແນະນຳ ໄດ້ສຶກສາອົບຮົມແມ່ນຫຍັງແລ້ວເນາະ, ເຮັດທຸກວິທີທາງ, ແຕ່ວ່າຜູ້ກ່ຽວກະບໍ່ສາມາດປ່ຽນແປງໄດ້ແບບນີ້. ສະນັ້ນຄູກໍຕ້ອງໄດ້ປ່ອຍວາງເລີຍອັນນີ້ນະເນາະ. ບາງນັກຮຽນທີ່ສາມາດປ່ຽນແປງໄດ້ແບບນີ້ກໍມີຫຼາຍ, ມີຫຼາຍກວ່າທີ່ບໍ່ສາມາດປ່ຽນແປງໄດ້ເນາະ. ນັກຮຽນທີ່ສາມາດປ່ຽນແປງໄດ້ກໍ ເຂົາຜິດມາ ສົມມຸດເຮົາກໍແນະນຳວ່າຕົວນີ້ມັນບໍ່ເໝາະສົມ, ໃສ່ແບບນີ້ມັນບໍ່ເໝາະສົມ, ມັນຜິດຕໍ່ລະບຽບໂຮງຮຽນ, ຫຼານສາມາດປ່ຽນແປງມັນຫຍັງໄດ້ບໍ່ ແມ່ນຫຍັງຫັ້ນນະ. ຕື່ນມື້ຕໍ່ມາ ເດືອນຕໍ່ມາ ເຂົາກໍຄ່ອຍປ່ຽນແປງໄດ້. ແຕ່ວ່າປະເພດທີສອງນີ້ກໍຄ່ອນຂ້າງຍາກໜ້ອຍໜຶ່ງເນາະ. ນີ້ບາງຄູກໍໜ້າເຫັນໃຈຄູ, ບາງຄູກໍ ໂອ້ ທໍ້ແທ້ ແມ່ນຫຍັງຫັ້ນນະເນາະ, ແຕ່ວ່າບໍ່ສາມາດປ່ຽນແປງພຶດຕິກຳແມ່ນຫຍັງໄດ້. ເຮົາກໍໄດ້ເອີ້ນຜູ້ປົກຄອງມາເນາະ, ມາພົບພໍ້ບັນຫາຂອງລູກທ່ານເປັນແນວນີ້ແນວນີ້ເນາະ, ສາມາດຊ່ວຍແນະນຳແມ່ນຫຍັງຕື່ມໄດ້ແມ່ນຫຍັງນະ. ມັນກໍຂຶ້ນກັບການຮ່ວມມືກັບຜູ້ປົກຄອງອີກເນາະ. ຄັນວ່າຜູ້ປົກຄອງໃຫ້ຄວາມຮ່ວມມືດີເນາະ ກໍຈະໄປໄດ້. ຜູ້ປົກຄອງບໍ່ໃຫ້ຄວາມຮ່ວມມືກໍຍາກເນາະ. ຜູ້ປົກຄອງກໍມີສອງປະເພດອີກ, ຜູ້ປົກຄອງທີ່ໃຫ້ຄວາມຮ່ວມມືກັບຜູ້ປົກຄອງບໍ່ໃຫ້ຄວາມຮ່ວມມືແບບນີ້ນະ. ເຊີຍໆເນາະ. ເຊີຍໆ ຍັງໄດ້ກະຖິ້ມໂທດໃຫ້ນາຍຄູຝ່າຍດຽວແບບນີ້ນະເນາະ. ຂ້ອຍ ເຈົ້າມີໜ້າທີ່ສອນ ເຈົ້າກໍສອນແບບນີ້ເນາະ, ແບບນີ້ນະ. ມາຮອດໂຮງຮຽນແລ້ວກໍເປັນໜ້າທີ່ຂອງເຈົ້າ ສົມມຸດວ່າແບບນີ້ຫັ້ນນະ. ມັນກໍໜັກຄູຫັ້ນນະເນາະ. ອັນນີ້ກໍຂໍໃຫ້ຜູ້ປົກຄອງຊະເນາະ ເຫັນໃຈຄູແບບນີ້ນະເນາະ, ຕ້ອງໄດ້ຊ່ວຍໆກັນເນາະ. ຢູ່ໂຮງຮຽນກໍເປັນໜ້າທີ່ຂອງຄູອາຈານເນາະ ທີ່ຈະຊ່ວຍແນະນຳຕັກເຕືອນ, ອອກໄປເປັນຄົນດີຂອງສັງຄົມ, ອອກໄປແມ່ນຫຍັງກໍເປັນໜ້າທີ່ຂອງໂຮງຮຽນ, ເປັນໜ້າທີ່ຂອງຄູອາຈານເນາະ. ຢູ່ບ້ານກໍຕ້ອງໄດ້ສຶກສາເລື່ອງວິໄນ, ເລື່ອງລະບຽບ, ເລື່ອງແມ່ນຫຍັງຕ່າງໆເນາະ. ໂຕນີ້ກໍຊ່ວຍໆກັນຫັ້ນແຫຼະເນາະ. ຊັ້ນກໍຈະມີຜູ້ປົກຄອງ, ຄູບວກກັນເນາະ, ລູກກໍຈະປະສົບຜົນສຳເລັດເນາະ. ອັນນີ້ກໍໃຫ້ເຫັນໃຈເນາະ, ເຫັນໃຈຄູ. ໂອເຄ ເອົາມາຕໍ່ເລີຍ ເພື່ອໃຫ້ລົງເລິກໄປອີກນະ. ດື້ທີ່ເຮົາປ່ຽນບໍ່ໄດ້ຫັ້ນນະ ໃຫ້ອາຈານຍົກຕົວຢ່າງວ່າເຂົາເຈົ້າເຮັດຫຍັງແດ່ທີ່ມັນຄືແບບ ຄືດື້ທີ່ປ່ຽນບໍ່ໄດ້ກໍຄືເລື່ອງພຶດຕິກຳເນາະ. ພຶດຕິກຳນີ້ຄືຕົວຢ່າງວ່າ ບາງເທື່ອນີ້ອາດຈະເປັນມາແຕ່ນ້ອຍບໍ, ອາດຈະເປັນແມ່ນຫຍັງ, ອາດຈະເປັນເລື່ອງວິທີການລ້ຽງດູແມ່ນຫຍັງຈັ່ງຊີ້ ກະມັນກໍຈະມີຜົນບໍເນາະ, ອັນນີ້ກໍບໍ່ແນ່ໃຈ. ແຕ່ວ່າຂ້າພະເຈົ້າທີ່ພົບມາ ຄືຕົວຢ່າງວ່ານັກຮຽນທີ່ສາມາດຮຽນກັບເຮົາເນາະ, ຢູ່ກັບເຮົາແບບນີ້ຫັ້ນນະ, ເຮົາກໍສາມາດກ່າວຕັກເຕືອນແມ່ນຫຍັງໄດ້. ແຕ່ວ່າບັງເອີນຜູ້ກ່ຽວສຳຜັດວ່າບໍ່ຟັງ ບໍ່ແມ່ນຫຍັງເລີຍນະ, ເອົາວິທີຂອງເພິ່ນເອງແບບນີ້ຫັ້ນນະເນາະ. ບາງເທື່ອກໍເອີ້ນຜູ້ປົກຄອງ, ຜູ້ປົກຄອງກໍໄດ້ສຶກສາອົບຮົມແມ່ນຫຍັງຕ່າງໆແລ້ວເນາະ, ເຮັດທຸກວິທີທາງ, ບາງເທື່ອກໍຜູ້ປົກຄອງກໍຊ່ວຍຄືກັນ, ແຕ່ວ່າມັນກໍຂຶ້ນກັບລູກອີກຕື່ມອັນໜຶ່ງເນາະ. ສະນັ້ນຕ້ອງໄດ້ຍ້ອນກັບໄປເບິ່ງວິທີການລ້ຽງດູເດ້ເນາະ, ແຕ່ນ້ອຍມາ ສົມມຸດວ່າມາດັດຕອນໃຫຍ່ແບບນີ້ມັນກໍຍາກໆ. ສົມມຸດວ່າລູກຕິດໂທລະສັບແບບນີ້ ເອົາອອກບາດດຽວ ເອົາອອກຕອນໃຫຍ່ແບບນີ້ ມັນກໍຍາກໆຄືກັນໄດ໋ຫັ້ນນະເນາະ. ອັນນີ້ກໍຄ່ອຍຝຶກເທື່ອນ້ອຍເທື່ອນ້ອຍເນາະ. ສະນັ້ນນີ້ ຝາກເລື່ອງການລ້ຽງດູ ຕ້ອງຝຶກໃຫ້ມັນເປັນນິດໄສມາຕັ້ງແຕ່ນ້ອຍເນາະ, ຝຶກມາແຕ່ຕອນໃຫຍ່ຊີ້ກະຍາກໆໜ້ອຍໜຶ່ງ.